ໃຊ່ ສາຍຝົນ ຂອບຄຸນມາກຄັບ. ດັ່ງນັ້ນ ພວກເຮົາທີ່ມັກນິຍົມປະຊາທິປະໄຕ, ນິຍົມເສລີພາບ, ນ້ອງທະນະພອນ, ເຮົາຕ້ອງຮູ້ຈັກຄັກແນ່ ກ່ອນເຮົາຈະໄປເຂົ້າຂ້າງເຂົ້າຂາໂລໂລເລເລ, ເຮົາຕ້ອງເບິ່ງວ່າໂລກນີ້ນະ ເຂົາຢູ່ຂ້າງໃດ. ໃນເມື່ອໂລກເຂົາຢູ່ຂ້າງໃດແລ້ວນະ ເຮົາຍັງຈະໄປບິດເບືອນ ເຫັນບໍ່? ມັນບໍ່ແມ່ນຄືສະໄໝສົງຄາມໂລກຄັ້ງທີສອງໃດ໋, ເຈົ້າຈະໄປລອດໃດ໋. ໃນຄາວນັ້ນນະ ຈະພ້ອມຍີ່ປຸ່ນຫັ້ນນະ, ດີໃດ໋ທີ່ເຂົາບໍ່ໄດ້ຊັດເຈົ້ານະ. ຖ້າເຂົາຊັດເຈົ້າ ເຈົ້າກໍເປັນທະເລແຫຼະ, ໝຸ່ນປຸ້ຍແຫຼະ, ຊິມີຫຍັງ? ແຕ່ເຂົາຮູ້ແລ້ວວ່າເຈົ້າມີຄວາມຈຳເປັນ, ເຂົາຈຶ່ງບໍ່ໄດ້ເຮັດຫຍັງ. ຍັງມີພວກໜຶ່ງທີ່ໄປຫາອັງກິດ ຈຶ່ງບໍ່ໄດ້ເຮັດຫຍັງ. ເຂົາຂໍວ່າຢ່າຖິ້ມລະເບີດໃສ່ເດີ້. ເຫັນບໍ່? ປະເທດລາວຄືກັນ, ຢ່າຖິ້ມໃສ່ເດີ້. ພວກເຮົາຍອມແລ້ວ. ເຫັນບໍ່? ຈັ່ງບໍ່ໄດ້ຖືກຖິ້ມລະເບີດໃດ໋. ອັນນັ້ນແຫຼະພີ່ນ້ອງ. ດັ່ງນັ້ນ ຍີ່ປຸ່ນໃນຄາວນັ້ນກໍແພ້ສົງຄາມໂລກຄັ້ງທີສອງ. ເຢຍລະມັນກໍແພ້ສົງຄາມໂລກຄັ້ງທີສອງ. ຍ້ອນໃຜ? ຍ້ອນອາເມລິກາ. ເພື່ອໃຫ້ສະໃຈ, ເພື່ອໃຫ້ແນ່ໃຈວ່າຣັດເຊຍເກັ່ງ, ກໍເລີຍສະໜັບສະໜູນເກົາຫຼີເໜືອໃຫ້ລົບເກົາຫຼີໃຕ້. ແຊກແຊງຕັ້ງແຕ່ພຸ້ນລະມາພີ່ນ້ອງ, ໄປແຊກແຊງຫວຽດນາມໃຫ້ລົບກັບອາເມລິກາ, ໃຫ້ຍຶດເກົາຫຼີໃຕ້. ແມ່ນບັກໂປດ ແມ່ນພວກບັກຣັດເຊຍ ບັກໂຊວຽດທັງນັ້ນ. ນອກຈາກນັ້ນແລ້ວມີບັກເຈັກອີກພີ່ນ້ອງ. ຊິວ່າໂລກເຂົາບໍ່ຮູ້ບໍ່? ເຂົາຮູ້ໝົດ. ໃຫ້ໄປຟັງຄຳວິພາກວິຈານ, ຄຳເລົ່າປະຫວັດເລື່ອງສົງຄາມໂລກຄັ້ງທີສອງມາຮອດປັດຈຸບັນນີ້, ທີ່ມາຂອງອາເມລິກາກາຍມາເປັນຕຳຫຼວດໂລກ, ກາຍມາເປັນມະຫາອຳນາດນີ້, ທ່ານວິກົມໄດ້ວິໄຈວິຈານມາແລ້ວ, ຖືກ ແມ່ນຕາມທີ່ຂ້າພະເຈົ້າຄິດແທ້ໆ, ຕາມທີ່ຂ້າພະເຈົ້າສຶກສາມາແທ້ໆ ພີ່ນ້ອງ, ມັນເປັນແບບນັ້ນ. ທ່ານວິກົມກໍມອງເຫັນເປັນເຊັ່ນນັ້ນຈິງໆ. ອາເມລິກາບໍ່ໄດ້ຢາກເຮັດສົງຄາມ, ບໍ່ໄດ້ຢາກລຸກລານໃຜ, ແຕ່ໃນເມື່ອຖືກລຸກລານ, ອາເມລິກາກໍຕ້ອງຕອບໂຕ້, ມັນຂອງທຳມະດາ. ບາງຄັ້ງກໍຊະນະ, ບາງຄັ້ງກໍບໍ່ແມ່ນແພ້. ຄືຫວຽດນາມນະ ບໍ່ແມ່ນແພ້ໃດ໋ ພີ່ນ້ອງເອີຍ, ບໍ່ໄດ້ແມ່ນແພ້ໃດ໋. ອາເມລິກາເລືອກ, ຖ້າເອົາຈີນແລ້ວລົ້ມຣັດເຊຍ, ຊິເອົາທາງໃດ? ລົ້ມໂຊວຽດ. ອາເມລິກາຈຶ່ງຍອມຖອນທະຫານອອກຈາກຫວຽດນາມໃດ໋, ແລ້ວໃຫ້ຈີນເຕະຄໍບັກຫວຽດນາມໃດ໋, ຕາຍໄປ 200,000 ໃດ໋. ເຫັນບໍ່? ອາເມລິກາກັບຈີນແກ້ແຄ້ນກັນໃດ໋, ຢືມມືຈີນໃດ໋, ຢຽບຄໍບັກແກວໃດ໋ ພີ່ນ້ອງ. ອາເມລິກາບໍ່ແມ່ນຫຼິ້ນໆໃດ໋ ການເມືອງ. ໂອ້ຍ ເຫັນເຂົາຖອນທະຫານໄປ ມັນແພ້ແລ້ວ. ອ້າຍລາວຄຸຍໂມ້ວ່າ ພວກເຮົາໄຊຊະນະຈັກກະພັດອາເມລິກາ, ມັນມາແຊກແຊງກິດຈະການຂອງລາວ, ເພິ່ນວ່າຊັ້ນເດ. ບັດແກວແຊກແຊງຫົວເພິ່ນ, ບັດແກວຢຽບຄໍເພິ່ນ, ປາກປູ້ປານແປ້ນອັດປາກ, ບັກຄວາຍ ພີ່ນ້ອງ. ບັດໂຊວຽດແຊກແຊງເພິ່ນ, ມັນມາຖາມເອົາໜີ້, ຖາມເອົາເງິນຄ່າສົງຄາມ, ບໍ່ມີໃຫ້ມັນ, ມັນເອົາຄຳ, ເອົາບໍ່ແຮ່, ເອົາລູກສາວເພິ່ນໄປ. ເປັນຈັ່ງໃດລະ? ຂ້າພະເຈົ້າເຫັນບັກໂຊວຽດມັນມາ, ມັນເອົາລູກສາວພວກຜູ້ນຳໄປເຊີງ. ໂອ້ຍ ພີ່ນ້ອງ, ສົມນ້ຳໜ້າ, ສົມນ້ຳໜ້າກະລາຫົວເຈາະ. ຊິເວົ້າໃຫ້ຟັງພີ່ນ້ອງ, ຂ້າພະເຈົ້າເຫັນ ທ້າວໂຊວຽດມັນມາເນາະ, ເຈົ້ານາຍໂຊວຽດມັນມາຄາວນັ້ນ, ຂ້າພະເຈົ້າໄປເຫັນເດ້, ຂ້າພະເຈົ້າຂຶ້ນວຽງຈັນ. ຊິເລົ່າໜ້ອຍໜຶ່ງເນາະໃຫ້ຟັງເດີ ທ່ານບຸນ. ໂຊວຽດມານີ້ ເຈົ້ານາຍລາວກໍຕ້ອງໄປເກັບເກນລູກສາວຜູ້ງາມໆມາ. ມາແລ້ວໂຊວຽດມັນກໍກິນເຫຼົ້າ ແລ້ວມັນກໍກອດ ມັນກໍຫອມ ມັນຫອມແກ້ມ. ອ້າຍຜູ້ສາວລາວບໍ່ເຄີຍຖືກຫອມຈັກເທື່ອຕັ້ງແຕ່ເກີດມາ, ແມ່ນແຕ່ພໍ່ແມ່ກໍບໍ່ເຄີຍຫອມ ແລະບໍ່ເຄີຍຈັບ. ໂຊວຽດມັນກອດໂລດ ມັນຈັບ ມັນຫອມ. ອ້າຍຜູ້ສາວລາວຖືກຈັບຖືກຫອມນີ້ ກໍຈັກຊິເຮັດຈັ່ງໃດ ໃນເມື່ອຜູ້ນຳສົ່ງໄປໃຫ້ກອດໃຫ້ຫອມແລ້ວ, ກໍເລີຍປ່ອຍໃຫ້ມັນຫອມມັນກອດ. ກອດຫອມແລ້ວມັນກໍເອົາເຫຼົ້າໃຫ້ກິນ. ສຸດທ້າຍຈົບທີ່ຕຽງຂອງໂຊວຽດ. ມັນເອົາເພິ່ນຄືນນັ້ນເກືອບຕາຍ. ອີໜຶ່ງອອກມາວ່າ ໂອ້ຍ ຂ້ອຍເກືອບຕາຍຄືນນີ້ ມັນຈັດການຂ້ອຍທັງຄືນວ່າຊັ້ນ ບັກໂຊວຽດ. ປຶ້ຍ ຂ້ອຍເກືອບຕາຍວ່າຊັ້ນ. ລູກຜູ້ນຳໄດ໋ນີ້ນະ. ທ້າວລາວເພິ່ນເອົາລູກຜູ້ນຳໄປຮັບຕ້ອນແຂກໂຊວຽດ ບັກໂງ່ຈ້າລ້າຫຼັງ ໃຫ້ເຂົາເຊີນລູກສາວໂຕເອງ. ເບິ່ງພີ່ນ້ອງ ຄວາມໜ້າໂງ່ມັນນະ ມັນໂງ່ມາເທົ່າທຸກວັນນີ້ ແມ່ນແຕ່ຢູ່ໃນອຳນາດມັນກໍຍັງໂງ່. ອັນນີ້ຂ້າພະເຈົ້າເຫັນ ຮູ້ອີກ ພີ່ນ້ອງ. ບັດແລ້ວເພິ່ນວ່າກັນຈັ່ງໃດ? ລູກສາວເຮົາມາເວົ້າໃຫ້ຟັງວ່າ ມັນຖືກລວນລາມໃດ ແຕ່ຄັນເຮົາຊິເວົ້າກໍຜິດຂັ້ນເທິງ ຜິດນະໂຍບາຍຂັ້ນເທິງ ເຮົາກໍເວົ້າບໍ່ໄດ້. ນີ້ ພີ່ນ້ອງ ເພິ່ນເວົ້າບໍ່ໄດ້ ຜິດນະໂຍບາຍຂັ້ນເທິງເລີຍ. ຂັ້ນເທິງເລີຍ ມັນເລີຍ ຂັ້ນເທິງເຕີງເລີຍຊິເປັນແນວນີ້ແຫຼະ. ຄົນໂງ່ມັນໂງ່ນະ ແມ້ແຕ່ລູກຫຼານມັນກໍຍັງເອົາຂາຍ ເພື່ອວ່າອຳນາດຂອງມັນ. ຂ້າພະເຈົ້າຮູ້ເລື່ອງນີ້. ປານນັ້ນຊິໃຫ້ຂ້າພະເຈົ້າໄປຮຽນຣັດເຊຍ? ທຸຍ ພີ່ນ້ອງ ຂ້າພະເຈົ້າບໍ່ໄປ. ໄປຫຍັງຣັດເຊຍ? ຂ້າພະເຈົ້າບໍ່ມັກ ບໍ່ມັກຣັດເຊຍນີ້. ເວົ້າແນວໃດກໍບໍ່ມັກ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ ເພາະວ່າຊາດນີ້ມັນບໍ່ມັກ ເຮັດແນວໃດ? ຊິໃຫ້ໄປຈັ່ງໃດ? ບໍ່ມັກ ຍັງວ່າບໍ່ມັກ. ຂ້າພະເຈົ້າມັກເສລີ ມັກໂລກເສລີ ມັກໂລກປະຊາທິປະໄຕ. ມັນຊິເປັນຈັ່ງໃດກະຢ່າ ເຮົາມັກໂລກປະຊາທິປະໄຕ. ໂລກທັງໂລກນະ ຢູໂຣບເຂົາກໍພິສູດມາແລ້ວ ເຂົາຢູ່ໃຕ້ອານັດຣັດເຊຍມາເປັນເວລາ 70 ປີ. ໂປແລນ ເຊັກໂກສະໂລວາເກຍ ຢູໂກສະລາເວຍ ລາດເວຍ ລິທົວເນຍ ຕ່າງໆ ຮົງກາຣີ ບຸນກາເຣຍ ໂຣມາເນຍ ທັງໝົດນັ້ນຢູ່ໃນຄອມມິວນິດຄອບຄອງມາແລ້ວ 70 ປີ ພີ່ນ້ອງ. ເຈັບປວດບໍ່? ເຈັບຮອດດອງໄຕ ເຈັບຮອດຕັບຮອດປອດ. ມັນຖືກຢຽບ ຖືກຄຸກຄາມ ຖືກຂົ່ມເຫງເຕັງເຕັກ ຖືກເອົາລັດເອົາປຽບມານານ. ນີ້ແຫຼະພີ່ນ້ອງ. ດັ່ງນັ້ນແຫຼະ ພວກບໍ່ຈັກຂີ້ໝູຂີ້ໝານີ້ ຍັງຢາກເປັນຄອມມິວນິດຢູ່ຫວາ? ຍັງຢາກເປັນໄປນຳຈີນ ໄປນຳໂຊວຽດຢູ່ຫວາ? ພວກເຈົ້າສະມາຈ້າແທ້ ພີ່ນ້ອງເອີຍ. ປະເທດລາວເຄີຍຢູ່ດີມີແຮງ ເຄີຍມີຢູ່ມີກິນ ໃນສະໄໝກ່ອນ 1975 ຄົນໄທພາກອີສານ ອຸດອນ ຂອນແກ່ນ ໜອງຄາຍ ປູ້ນ ໄປຂາຍຜັກຂາຍໝີ່ ຄ້າຂາຍເປັນແຮງງານຢູ່ປະເທດລາວພຸ້ນ ເງິນດີ ອຸດົມສົມບູນ ຢູ່ທາງຢູ່ ຢູ່ທາງກິນ. ຂະໜາດວ່າມີສົງຄາມໄດ໋ຫັ້ນນະ ຄົນລາວປຸ້ນໄປຢູ່ວຽງຈັນພຸ້ນ ໄປເອົາລູກເອົາຜົວ ໄປເອົາເມຍ ໄປໝາຍໄຮ່ໝາຍນາ ຢູ່ຫຼັກ 21 ຫັ້ນ ໄປຖາມແມ ຄົນໄປແຕ່ພາກອີສານທັງນັ້ນ ບໍ່ມີບັດ ບໍ່ມີໜັງສື ໄປໂລດ. ໄປຢູ່ນຳໄທບ້ານໄທຊ່ອງ ແລ້ວກໍໝາຍເອົາໄຮ່ເອົານາ ຈົນໄດ້ຢູ່ເທົ່າຄູ່ມື້ນີ້ກໍມີ ໜີກັບມາປະເທດໄທກໍມີ. ລູກຫຼານຂ້າພະເຈົ້າກໍຍັງມີ ມາແຕ່ປະເທດລາວ ມາຢູ່ພີ້ເມືອງໄທພີ້ ໜີມາຢູ່ ໄປເກີດຢູ່ລາວພຸ້ນໃດ໋ພວກນັ້ນນະ ເຫັນບໍ່? ມັນເກີດຢູ່ລາວ ເພາະມັນໄປຢູ່ລາວແຫຼະ ໄປທຳມາຫາກິນຢູ່ລາວພຸ້ນ. ພໍ່ຂ້າພະເຈົ້ານີ້ເອົາໄປ ເຫັນບໍ່? ມັນມີການຫາຢູ່ຫາກິນສະບາຍຢູ່ພຸ້ນ ກໍໄປ ບໍ່ຈຳເປັນຕ້ອງມີສັນຊາດອີ່ຫຍັງ ໄປໂລດ. ເວົ້າພາສາອີສານນີ້ ມາແຕ່ໃສ? ມາແຕ່ຂອນແກ່ນ ມາເຄຍເມຍບ້ານ ເຫັນບໍ່? ຄາວນັ້ນ ເຂົາບໍ່ໄດ້ຖາມຫາບັດຫາເບີດອກ ວ່າແຕ່ເວົ້າພາສາດຽວກັນໄດ້ລະແມ່ນອັນດຽວກັນໝົດ. ຄົນລາວຝັ່ງນັ້ນຝັ່ງນີ້ເວົ້າກັນໄດ້ ໄປມາຫາສູ່ ພີ່ນ້ອງລູກຫຼານຜູ້ຟັງຜູ້ຊົມ. ຄວາມຈິງ ດຽວນີ້ເປັນຈັ່ງໃດ? ຄົນລາວຕ້ອງມາເປັນກຳມະກອນ, ຄົນລາວຕ້ອງມາຂາຍແຮງງານຢູ່ປະເທດໄທພີ້ ເກືອບໝົດປະເທດໜີມາ. ຄັນເຂົາບໍ່ຫ້າມນີ້ ໝົດປະເທດຄັກໆ ສູ່ເຈົ້າ ມາໝົດ. ປະເທດລາວຈະເລີນຫຼາຍ, ເງິນກໍເຟີ້ຫຼາຍ, ລູກຫຼານກໍໂລເລຫຼາຍ. ຄັນວ່າເລື່ອງໂສເພນີກໍເຕັມບ້ານເຕັມເມືອງ, ທຸກຄອກແຄແຈຮົ້ວ. ອັນນີ້ບໍ ການປະຕິວັດສົ່ງເສີມແບບນີ້ບໍ? ຕັ້ງແຕ່ກີ້ເວົ້າວ່າຈັ່ງໃດ? ພວກຈັກກະພັດມັນເສລີບີແຕກ ເພິ່ນເວົ້າ, ມີແຕ່ແມ່ຈ້າງນາງແລງ. ບັດດຽວນີ້ລະເຕັມບ້ານເຕັມເມືອງ, ບໍ່ເຫັນວ່າລະປາກປູໄປປານປາກໝານະ. ເຫັນບໍ່ພີ່ນ້ອງ? ມັນປາກປູໄປປານປາກໝາແລ້ວດຽວນີ້. ມັນເວົ້າບໍ່ໄດ້ແລ້ວ, ນ້ຳເຕັມປາກແລ້ວ, ນ້ຳຖ້ວມປາກມັນ, ມັນເວົ້າບໍ່ໄດ້ແລ້ວ. ຕັ້ງແຕ່ກີ້ມັນໂຄສະນາຊວນເຊື່ອ, ມັນເວົ້າຈັກກະພັດອາເມລິກາມັນບໍ່ດີ, ຜູ້ໃດໄປຈັກກະພັດອາເມລິກາ ມັນທຸກມັນຍາກ ມັນເປັນຂ້ອຍຂ້າທະສີທະຊາ. ບັດທີ່ຈິງແລ້ວພວກໄປອາເມລິກາແລ້ວ ມາປະເທດລາວດຽວນີ້ລະຈ່າຍເງິນພຸຍໆ ເງິນດອນເລີຍ. ໂອ້ຍ ເຮົາລະຢາກໃຫ້ລູກສາວເຮົາເອົາກັບຄົນອາເມລິກາລະ ລາວມາແຕ່ອາເມລິກາ ເງິນມັນຫຼາຍເດ້. ເຖົ້າຫົວງອກດອກຫົວບານ ເຮົາກໍຊິໃຫ້ເອົາລະດຽວນີ້ນະ. ນັ້ນ ເປັນຈັ່ງໃດ? ເຖົ້າ 70 ປີຄືລຸງສຸນທະລາ ເມືອເມືອງລາວຍັງຊິໄດ້ເມຍນ້ອຍຢູ່ໃດສູເຈົ້າ. ເບິ່ງດູນີ້ 70 ປີນີ້ ເມືອເມືອງລາວໄດ້ແນ່ນອນເມຍນ້ອຍສູເຈົ້າ. ເຫັນບໍ່? ເງິນເດຊັ້ນ ເຫັນບໍ່? ແລ້ວພວກເຈົ້າຄິດວ່າຈັ່ງໃດ? ມັນປົກກະຕິວ່າຫັ້ນນະ? ຄົນ 70 ປີແລ້ວໄປເອົາເມຍ 20 ກວ່າປີ ມັນປົກກະຕິບໍ່? ມັນບໍ່ປົກກະຕິ. ກໍຍ້ອນວ່າມັນທຸກມັນຍາກ ເຂົາຈັ່ງເອົາ ບໍ່ແມ່ນເຮົາມາດູຖູກເຂົາ. ແມ່ນບໍ່ທ່ານອາພອນ? ເຮົາບໍ່ໄດ້ດູຖູກໃດ໋ ລູກຫຼານເຮົາມັນທຸກມັນຍາກ ມັນບໍ່ກຸ້ມຄອບກຸ້ມຄົວ. ໄປຢູ່ໃນຕູບກໍມີ ບໍ່ມີເຮືອນຢູ່ ບໍ່ມີເຂົ້າກິນ. ເງິນແສນໜຶ່ງກໍບໍ່ມີເຂົ້າ ບໍ່ມີເງິນຊື້ ແສນກີບເດ້. ຄັນວ່າແສນບາດກໍຍັງວ່າ ແສນກີບກໍບໍ່ມີນະ ດຽວນີ້ນະ. ຂ້າພະເຈົ້າເບິ່ງໃນຢູທູບມື້ວານນີ້ນະ ສອງຜົວເມຍລູກນ້ອຍ ນອນຢູ່ຖຽງນາ ເຊົ່າດິນເຂົາຢູ່ ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ ທຸກຂະໜາດນັ້ນຄົນລາວນະ. ໂອ້ຍ ສົມເພດເວທະນາລຸງກໍໄດ້. ໂອ້ຍ ສູເຈົ້າເອີຍ ແມ່ນບາບກຳເວນອີ່ຫຍັງເດ ລູກຫຼານເອີຍ ເກີດຂຶ້ນມາພວກເຈົ້າຄືທຸກຄືຍາກແທ້. ລຸງກໍເຄີຍທຸກເຄີຍຍາກຄືກັນ ແຕ່ວ່າໂຊກດີທີ່ໜີຈາກພວກນີ້ໄປໄດ້ ຮອດປະເທດທີສາມ ໄປຕັ້ງຮົກກົກຕັ້ງຮາກຢູ່ປະເທດການາດາ ໄດ້ຢູ່ໄດ້ກິນໄດ້ບຳນານ ສຸກສ່ຳເຖົ້າ ສູເຈົ້າເອີຍ. ຕອນ 70 ປີ ມີຢູ່ມີກິນ ມີເງິນດຳຄຳເດືອນ ເປັນຄົນຂອງເຂົາ. ປະເທດລາວລະບໍ່ໄດ້ດູແລເບິ່ງແຍງ ຖືກປະເທດການາດາເບິ່ງແຍງ ດູແລເບິ່ງແຍງ. ມັນແທນທີ່ມັນຊິຕົກທຸກໄດ້ຍາກ ມັນບໍ່ແມ່ນຊະແຫຼະໃດ໋ນີ້ ສູເຈົ້າເອີຍ. ເຂົາໂຄສະນາວ່າອາເມລິກາເປັນຈັ່ງຊັ້ນ ອາເມລິກາເປັນຈັ່ງຊີ້ ໃສ່ຮ້າຍປ້າຍສີ ເພາະວ່າເຂົາເວົ້າທຸກວັນ ສູເຈົ້າ. ຄົນມັນກໍເລີຍເຊື່ອເຂົ້າຫົວ ແຕ່ຄວາມຈິງມັນບໍ່ແມ່ນ. ຜູ້ໃດບໍ່ຢາກໄປຢູ່ອາເມລິກາ ຖາມແດ່. ມີຈັກຄົນບໍ່ຢາກໄປຢູ່ອາເມລິກາຫັ້ນນະ? ມັນໄປຢູ່ອາເມລິກາແລ້ວມັນກັບມາແລ້ວມັນມີເງິນນີ້ຕິ? ມັນໄດ້ການໄດ້ງານແລ້ວມັນມີເງິນນີ້ຕິ? ເຖົ້າແກ່ມາມັນມີເງິນໃຊ້ ມີເງິນກິນຮອດມື້ຕາຍ ມັນກໍຢາກໄປຕົວະຄົນເຮົາ. ບໍ່ແມ່ນໄດ້ເທົ່າໃດ? ພີ່ນ້ອງຂອງຂ້າພະເຈົ້າອອກບຳນານຢູ່ປະເທດລາວໄດ້ເທົ່າໃດ? ໄດ້ 80 ດອນຕໍ່ເດືອນວ່າຊັ້ນ ເງິນບຳນານຂ້າລາຊະການຊັ້ນສູງ. ໂທ້ ມັນຊິກິນຫຍັງ 80 ດອນຕໍ່ເດືອນ? ນີ້ ເຫັນແລ້ວບໍ່ຄວາມແຕກຕ່າງ? ເຫັນແລ້ວບໍ່ຄວາມລ້າຫຼັງ? ແລະເຫຼືອຫຍັງຄູ່ມື້ນີ້? ຊັບພະຍາກອນ ດິນດອນຕອນຫຍ້າ ປ່າໄມ້ ບໍ່ແຮ່ ແມ່ນ້ຳລຳທານ ໝົດແລ້ວ. ເຫັນບໍ່? ກັບມາສູ່ສະພາບການໃນເອເຊຍ ລູກຫຼານ ຜູ້ຟັງຜູ້ຊົມທຸກທ່ານທີ່ເຄົາລົບ. ໃນເອເຊຍປັດຈຸບັນນີ້ ຍີ່ປຸ່ນ ອາເມລິກາ ປະເທດມະຫາອຳນາດ ອົດສະຕຣາລີ ຕ່າງໆ ເຂົາເຈົ້າຕຽມພ້ອມແລ້ວ ຊິຕອບໂຕ້ປົກປ້ອງໄຕ້ຫວັນ. ຍີ່ປຸ່ນກໍຕຽມພ້ອມ ເພາະວ່າຄວາມຂົ່ມຂູ່ທີ່ມາຈາກຣັດເຊຍກັບຈີນນັ້ນ ມັນມີເປີເຊັນສູງ ແລະ ສ່ຽງສູງ. ຈີນທະເຍີທະຍານ ກຳລັງຫຼົງໄຫຼໃນອຳນາດ ໃນຄວາມຍິ່ງໃຫຍ່ຂອງໂຕເອງ. ຈີນປັດຈຸບັນນີ້ ຄິດວ່າໂຕເອງນີ້ລ່ຳລວຍ, ຄິດວ່າໂຕເອງນີ້ເກັ່ງ, ຄິດວ່າໂຕເອງນີ້ຈະເຮັດສົງຄາມໄດ້, ຈຶ່ງແຂງຂໍ້ໂຈມຕີປະນາມອາເມລິກາທຸກວັນ ທຸກວັນຢູ່. ອາເມລິກາເຂົາກໍ ບໍ່ແມ່ນເຂົາບໍ່ມີຫົວໃຈ, ເຂົາກໍມີຫູ, ເຂົາກໍເຂົ້າໃຈວ່າເຈົ້າເວົ້າຫຍັງ. ສະຖານທູດເຂົາ, ນັກສືບສອດແນມເຂົາກໍຮູ້ໝົດ ເຈົ້າເວົ້າຫຍັງກໍໄດ້. ເມືອງລາວເຂົາກໍຟັງທຸກມື້, ເຂົາກໍເຫັນທຸກມື້ວ່າລາວ, ຜູ້ນຳລາວເປັນຈັ່ງໃດ. ບໍ່ແມ່ນເຂົາບໍ່ຮູ້ໃດ໋, ເຂົາຮູ້ໝົດ. ອີຕາປີເຕີນະ ເອົາເຂົ້າໄປໃຫ້ເຈົ້າແດກຫັ້ນນະ, ລ້ຽງເດັກນ້ອຍຫັ້ນນະ, ແລະເຫັນເດັກນ້ອຍທຸກໃນໂຮງຮຽນນະ, ບໍ່ແມ່ນເຂົາບໍ່ຮູ້, ເຂົາຮູ້ໝົດ. ມຶງບໍ່ຕ້ອງຕົວະດອກ ບັກລາວແດງ.